ບາຍດີ ພົບກັບບ່າວໄຊຄືເກົ່າເນາະ. ມື້ນີ້ບ່າວໄຊຊິມາຣີວິວລົດລະຫວ່າງໄທກັບຂອງຈີນພີ່ນ້ອງເນາະ. ຊິມາຖາມຜູ້ໃຊ້ລົດເພິ່ນເນາະ ທັງສອງຄັນວ່າມີຄວາມແຕກຕ່າງບໍ່. ດຽວຊິມາຖາມບ່າວຕຸນເລີຍເນາະ. ສະບາຍດີ. ສະບາຍດີ. ດຽວຂ້ອຍຊິມີຄວາມມາຖາມເຈົ້ານີ້ ເຈົ້າໃຊ້ລົດຈີນກັບລົດໄທນີ້ມີຄວາມແຕກຕ່າງບໍ່? ໂອ້ຍ ແຕກຕ່າງຫຼາຍເລີຍແຫຼະ. ນີ້ຂອງໄທນີ້ເວັບບໍ່ ຫຼືຈັ່ງໃດນີ້ ຍີ່ຫໍ້ນີ້? ເວັບ 100 ນັ້ນນີ້. ເວັບ 100 ບໍ່? ເວັບ 100 ຖ້າຢູ່ລາວນີ້ເຂົາເອີ້ນວ່າປາພ້າວ. ເວັບ 100 ປາພ້າວບໍ່? ແມ່ນ ເວັບ 100 ປາພ້າວ. ນີ້ພີ່ນ້ອງໃຫ້ເບິ່ງເນາະ ລອບໆມາທີ່ນີ້ຕິ. ເຈົ້ານີ້ກໍມາທາງພີ້ນີ້ຕິ ຢ່າຢູ່ກາງເດ້ ລົດຕຳນີ້ຫຼາຍຄັນຫຼາຍ ເຈົ້າກໍໄດ້. ບໍ່ ບໍ່ ເນາະ. ອັນສອງຄັນນີ້ແຫຼະ. ນີ້ຄືເວັບໄທບໍ່ໂຕນີ້? ແມ່ນ. ເວັບຫຍັງນະ ເວັບ 100 ບໍ່? ເວັບ 100 ເວັບ 100 ນີ້. ພີ່ນ້ອງ ເວັບ 100 ພີ່ນ້ອງນີ້ເບິ່ງເອົານີ້. 100 ແຊັດນະ. 100 ແຊັດນີ້ຄື ໂຕນີ້ອອກມາຫຼາຍປີຍັງນີ້? ໂອ້ ຫຼາຍປີແລ້ວເດ້ໂຕນີ້ ແຕ່ຂ້ອຍຊື້ນີ້ມັນກໍ 2019. ລາຄາ? ລາຄາຢູ່ 46,000. ຕອນນັ້ນລົດລຸ້ນນີ້ຄືຊິບໍ່ແພງຄືລຸ້ນເວັບໄອຄືມື້ເນາະ. ແມ່ນ. ໂອ້ຍ ດຽວນີ້ກໍແພງອັນນີ້. ແພງບໍ່? 50,000 53,000. ດຽວນີ້ໃດ໋? ແມ່ນ. ທີ່ມັນອອກມານີ້ໃດ໋? ອອກໃໝ່ ໃໝ່ລ່າສຸດນະ. ປາໂທ້ ນີ້ຄືລົດໄທ ຄືສີຍັງໃໝ່ອ່ອງຕ່ອງຢູ່ ເຈົ້າຄືໃຊ້ປະຢັດເນາະ. ກະບໍ່ໄດ້ປະຢັດ ຂອງເຂົາມັນດີຫັ້ນນະ ວ່າຊັ້ນຊະ. ນີ້ເຈົ້າ ບັດລົດຄັນທີ່ວ່າເຈົ້າຊື້ຂອງຈີນນີ້ຄືສີຕົກແທ້ ມາເບິ່ງດູນີ້ ເຂົ້າມາເບິ່ງຝັ່ງນີ້ດູນີ້ ນີ້ເບິ່ງພີ່ນ້ອງ. ພ້ອມໆກັນນັ້ນແຫຼະ ຕ່າງແຕ່ເດືອນ ໂຕນີ້ອາດຊິຫຼຸດເດືອນໜຶ່ງນີ້ແຫຼະ. ຍີ່ຫໍ້ຫຍັງນະນີ້? ອັນນີ້ບໍ່ ອັນນີ້ຈັກຊິວ່າຍີ່ຫໍ້ຫຍັງ ຫ້າໂອດາບໍ່? ຫ້າໂອດາບໍ່? ລົດຂອງໄທບໍ່ນີ້? ຂອງຈີນ. ຂອງຈີນອີກແຫຼະ. ລຽນແບບເວັບໄອໂຕນີ້. ລຽນແບບເວັບໄອອີກແລ້ວ ພີ່ນ້ອງ ຄືຈີນອີກແລ້ວ. ແມ່ນ. ເປັນໃດເຈົ້າໃຊ້ ຄວາມແຕກຕ່າງຂອງມັນ ຈີນກັບໄທ? ຄົນລະຢ່າງເລີຍ. ຄົນລະຢ່າງ. ມັນບໍ່ຈະຈັບເລີຍຄັນນີ້ນະ. ນີ້ໃດ? ແມ່ນ. ພໍໄດ້. ເປັນຫຍັງຄືສີຄືຕົກໄວແທ້? ຕົກ ເຈົ້າເຮັດຂູດສີມັນອອກບໍ່ ຫຼືໄປແຕ່ງບໍ່? ມັນຕົກແລ້ວກໍເຮັດສີໃໝ່. ເອົ້າ ມັນມາແຕ່ນ້ຳມັນ ສີບໍ່ທົນບໍ່? ແມ່ນ ສີບໍ່ທົນ. ໂອ້ ມັນກະດ້າງກະດ້າວ ກະດ້າງກັນ. ຄື ບັດຂອງເຈົ້າໃຊ້ນີ້ ຂອງໄທອອກມາລຸ້ນດຽວປີດຽວກັນນີ້ ຄືຄວາມແຕກຕ່າງ ມັນຄືຄົນລະແບບວະ? ສີນີ້ນະ ຂ້ອຍມັກສີລົດຂອງໄທນີ້ນະ. ມັນກະເວົ້າເລື່ອງຄຸນນະພາບຫັ້ນແຫຼະ. ຄຸນນະພາບບໍ່? ແມ່ນ. ເຈົ້າຊື້ມາເທົ່າໃດລົດນີ້ ເວັບນີ້ ຂອງກັອບປີ້ຂອງຈີນ? ໂຕນີ້ບໍ່? ແມ່ນ. 30,000. 30,000 ພຸ້ນ? ແມ່ນ 30,000. ເອົາ ຊື້ມາພ້ອມກັນ ສົມມຸດວ່າເຈົ້າຕັ້ງຂາຍນີ້ ຢູ່ໃນບ້ານເຈົ້ານີ້ ປະກາດຂາຍນີ້ ລາຄານີ້ຊິສ່ຳໃດຊຸມື້? ເອົາ ສົມມຸດວ່າ ກະພັນດຽວເດ້ ຍັງບໍ່ມີຜູ້ເອົາແລ້ວນີ້ນະ. 1,000 ບາດນີ້? ແມ່ນ. ບໍ່ມີໃຜເອົາ? ບໍ່ມີໃຜເອົາ. ເອົາ ຊິເຮັດຈັ່ງໃດບັດນີ້? ຄັນມັນຕາຍມາ ເຈົ້າຊິຂາຍໃຫ້ຫວຽດ? ກະຊິຊອມຂີ່ຫາປາໄປຈັ່ງຊັ້ນລະ. ໂອ້ ໄປຈອດປ່າຈອດດົງ. ຈອດໄປເບິ່ງໃນສະພາບເຄື່ອງ ພີ່ນ້ອງ ໃຫ້ເບິ່ງ. ດຽວວ່າໃຊ້ຊິເບິ່ງລອບໆເນາະນີ້ ເຄື່ອງມື້ນີ້ນີ້ ເຄື່ອງເນາະ ລົດໃນ 3 ປີ 4 ປີເນາະ. 5 ປີ. 5 ປີບໍ່ນີ້? ແມ່ນ. ກໍ 5 ປີຢູ່ ແຕ່ວ່າໂຕນີ້ກໍ 5 ປີຄືກັນນີ້ ຂອງໄທ ແຕ່ມີຄວາມແຕກຕ່າງ. ໂອ້ ມັນຍັງເຫຼື້ອມ 100 ປາຍໄດ້ສະບາຍ. ມື້ນີ້ພຸ້ນ ຍັງຂາຍສອງສາມໝື່ນຍັງໄດ້ເສີຍ. ວ້າຍ ບໍ່ໄດ້ຂາຍແລ້ວສອງສາມໝື່ນ. ບໍ່ ບາງທີພີ່ນ້ອງ ຄວາມແຕກຕ່າງ ຄັນສາມກໍສາມເກືອບສີ່ໄປແລ້ວ ດຽວນີ້ລາຄາມັນແພງ. ບໍ່ແມ່ນເຈົ້າໃຊ້ເຄື່ອງນີ້ບໍ່ຈັກ ເຄື່ອງດຽວບໍ່ຈັກ. ໂອ້ຍ ກໍພັດໄປພັດມານີ້ແຫຼະ. ຢ່າວ່າ ໂຕນີ້ມັນຄືເກົ່າແຮງແທ້. ຮະ ມັນ ຂອງມັນບໍ່ດີ. ກໍເວົ້າຕາມຕົງ ມັນບໍ່ດີ. ແມ່ນ. ມັນບໍ່ທົນ. ມັນບໍ່ທົນ. ສີກໍຕົກແລ້ວ ຍອມຮັບວ່າເນາະ. ໃຫ້ຄິດເບິ່ງນີ້ ເຈົ້າຄິດເບິ່ງຈັ່ງຊີ້ນະນີ້ ໃຫ້ຄິດເບິ່ງຕາມັນນີ້ ຕາໄຟນີ້ ພີ່ນ້ອງເນາະ. ເບິ່ງອັນຂອງໄທກັບຂອງຈີນນີ້ ເບິ່ງເອົານີ້ ນີ້ ມັນຄົນລະແບບເລີຍເນາະ. ຕາກ້ານີ້ຍັງທົນຢູ່ ແຕ່ຂອງຈີນນີ້ຫາຍແຫຼະ. ມີແຕ່ຜ້າຫຸ້ມເບາະ ບໍ່ທັນໄດ້ປ່ຽນ ໂຕນີ້ຖະລອກໜ້ອຍໜຶ່ງ. ໂອ້ ມັນບໍ່ກ່ຽວດອກຜ້າຫຸ້ມເບາະນະ ມັນຢູ່ທີ່ຈັກເຄື່ອງດອກ. ເຄື່ອງນີ້ຍັງບໍ່ທັນເຮັດອີ່ຫຍັງ. ເຄື່ອງນະຕິ ພີ່ນ້ອງເອີຍ ເພິ່ນດູແລຂະໜາດ ເຄື່ອງຍັງໃສອ່ອງຕ່ອງຢູ່ເນາະ ເຄື່ອງ. ກໍບໍ່ໄດ້ດູແລເດ້ ຍາມຝົນກໍຜ່າຝົນຄືກັນ. ບໍ່ໄດ້ວ່າປະຢັດບໍ່? ບໍ່ໄດ້ປະຢັດ. ສະຕອກສະເຕີກໍບໍ່ໄດ້ຄ່ອຍໄດ້ປ່ຽນເດ້ ຈັ່ງຊີ້ເນາະ. ເອີ ປ່ຽນຍັງ? ສະເຕີນີ້ປ່ຽນເທື່ອໜຶ່ງແລ້ວ. ໂອ້ ມັນກໍສົມໃຊ້ງານແລ້ວ 5 ປີແລ້ວເນາະ. ບ້ານເຮົາກໍຄືຖະໜົນຫົນທາງ ກໍເບິ່ງເອົານີ້ ດິນແດງຈັ່ງຊີ້ນະ. ໂອ້ຍ ກໍທາງດຳນີ້ ຫ້ວຍ ຍັງແລ້ວເນາະ ກໍບໍ່ປ່ຽນງ່າຍແລ້ວ ສະເຕີນີ້. ແມ່ນໆ. ຄືສະພາບຂອງລົດຂອງລາວ ຄືວ່າລາວນີ້ໃຊ້ ຕໍ່ໄປຈະຊິຊື້ຢູ່ບໍ່ ຂອງຈີນ? ໂອ້ ບໍ່ຊື້ແລ້ວ. ບໍ່ຊື້ເລີຍບໍ່? ຫາເງິນບໍ່ພໍກໍຖອນໆ ໂຮມເອົາຂອງເຂົາດີກວ່າ. ຫາຂາຍເຂົ້າດີກວ່າເນາະ ຫາຂາຍເຂົ້າດີກວ່າເດ້. ປີໜຶ່ງທຳນານີ້ຄືຈັ່ງຊີ້ນີ້ ກຳລັງເຮັດນາເຮັດນາ ຂາຍເຂົ້າຊື້ລົດໄຖດີກວ່າ ຂ້ອຍວ່າ. ຂອງຈີນນີ້ກໍຄິດວ່າເປັນບົດຮຽນ. ປັນບົດຮຽນ. ບົດຮຽນໄດ໋ນີ້ ເຈົ້າຊື້ມານີ້ ລາຄາແບບ 30,000 ບໍ່ແມ່ນວ່າຖືກ ໆ. ແມ່ນຢູ່. ນີ້ ອວກໆໆ ສຽງມັນຄືສຽງດັງກອກກວາກກວາກກວາກ ຄືມັນຊິບິນຊິຮ້ອນນີ້ເນາະ. ເວລາຕິດນະບໍ່? ເອີ ຈອກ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  ອວກ. ອຸກໆ ສຽງມັນນະ. ເອີ ມັນອຸກອັ່ງວ່າຈັກ. ໂອ້ ລົດອຸກອັ່ງກໍມີພີ່ນ້ອງ. ຕົວນີ້ນີ້ໄປແລ້ວບິດກະ ແບບນີ້ຄືຈັ່ງຊີ້ເນາະ ບິດປືດໆ ຕົວນີ້ເດ້ ອວກໆ ອຸກໆ. ຄືລຸງກອງວ່າແມ່ນບໍ່ ໄປຂາຍລົດຕະຫຼາດ ບ່າຍໆ ມາຄິດນຳລົດລາວ ຈັກຊິຕາຍຍາມໃດ ຕາຍກາງທາງນີ້ຈູງແລ້ວ ໂອ້ຍ ອາຍຄົນຂະໜາດ. ແມ່ນໆ ໂອ້ຍ ນີ້ກໍໄດ້ຈູງມາຫຼາຍເທື່ອແລ້ວແຫຼະ. ໄດ້ຈູງອີກເທື່ອ. ແມ່ນ ອັນນີ້ຄັນນ້ຳມັນມີນີ້ຄືບໍ່ໄດ້ຈູງເລີຍນີ້. ບໍ່ມີປັນສໍເນາະ ນ້ຳມັນ ນ້ຳຫົວຕອກຫົວທຽນ ໂອ້ ປ່ຽນບ່ອຍ. ບໍ່ເຄີຍເລີຍຫົວທຽນນີ້ ມາກັບເຄື່ອງ. ເວົ້າເຕັມປາກເລີຍ ແມ່ນ. ປາດໂທ້ ນີ້ຄືລົດຄວາມແຕກຕ່າງເນາະ. ແມ່ນ. ເປັນຫຍັງຂອງໄທກັບຂອງຈີນ ມັນຄວາມແຕກຕ່າງມັນຄືຄົນລະແບບກັນເນາະ ບໍ່ເຂົ້າໃຈຄືກັນ. ຄຳວ່າລົດນີ້ກໍ ແຕ່ຄຸນນະພາບຂອງມັນພັດຍັງໃຊ້ຄົນລະແບບ. ຄິດເບິ່ງແຕ່ວ່າສີນີ້ນະ ຂ້ອຍຄິດ ຂ້ອຍງຶດສີຂອງມັນນີ້ນະ ແລ້ວກໍລົດຈີນກັບລົດຂອງໄທນີ້ນະ ຕົວໜຶ່ງເພິ່ນຍັງເຫຼືອງອ່ອງຕ້ອງ ຕົວໜຶ່ງພັດເອົາສະເປສີດເລີຍ ສະເປສີດເດ້ພີ່ນ້ອງ ທາງໜ້ານີ້ ບໍ່ແມ່ນວ່າບ່າວໄຊເວົ້າເອົາເດ້ ເບິ່ງໃຫ້ລອບໆ ສີດ ນີ້ ສີດກັບມືນີ້ແຫຼະ. ນີ້ ໃຫ້ເບິ່ງລອບໆ ນີ້ຄືວ່າລຽນແບບກອບຂອງເວັບ ຫຍັງ ເວັບໄອບໍ່? ເວັບໄອ. ນີ້ ອອກມາແລກ ໂອ້ຍ ເວັບໄອນີ້ ຄິດວ່ານີ້ ເບິ່ງບໍ່ອອກວ່າຂອງໄທ ຂອງຈີນເນາະ. ແມ່ນໆ ອອກມາແລກໆ ນີ້ ໂອ້ໂຫ ສີນີ້ ນອກຈາກຊິໄປຂີ່ ໄປຂີ່ແລ້ວຊິຕ່າງເນາະ. ຄວາມແຕກຕ່າງນີ້ຕອນໄປຂີ່ບໍ່? ແມ່ນ ຕອນຂີ່ ມັນຊິເບົາ ມັນຊິໜັກ ມັນຊິແໜ້ນຕ່າງກັນ. ອັນນີ້ມັນກໍຢາກປິວແຫວ່ງໆ ຫັ້ນນະ. ມັນເບົາກວ່າເນາະ ມັນເບົາ ເຄື່ອງຄືວ່າ ຄັນຂອງໄທມັນຊິແໜ້ນປຶ້ງໆໆໆ ເນາະ ຂີ່ກໍງ່າຍ ເຂົ້າເລກກໍງ່າຍເດ້ຂອງໄທນະ ປອກໆໆ. ບິດໄວກໍແບບວ່າມັນບໍ່ ອັນນັ້ນນະ ມັນບໍ່ສ່າຍວ່າຊັ້ນ. ແມ່ນ ນີ້ໃຫ້ເບິ່ງເນາະພີ່ນ້ອງ ນີ້ຖືວ່າຄົບອາວຸດເບິດ ຫຼັງສອກຫຼັງສືຂອງເພິ່ນມີຄົບ ປ້າຍທະບຽນຖືກຕ້ອງເບິດແຖວນີ້ນະ. ສະຫວັນນະເຂດ ຂອງຢູ່ສະຫວັນເດ້ເນາະ ເຈົ້າ ບໍ່ໄດ້ຢູ່ປາກເຊຕິ? ຢູ່ສະຫວັນນະເຂດ. ນີ້ຄືສະຫວັນນະເຂດນີ້ພີ່ນ້ອງເນາະ. ຢູ່ສະຫວັນດອກ ຢູ່ເມືອງຊົນບູລີນີ້ແຫຼະ. ຢູ່ເມືອງ ແຕ່ວ່າຢູ່ແຂວງ. ແມ່ນ. ຈັງຫວັດສະຫວັນນະເຂດ ກໍເປັນພາສາໄທເນາະ. ແມ່ນ. ຄືຈາກປາກຄົນລາວທີ່ວ່າໃຊ້ລົດສອງລຸ້ນ ສອງຍີ່ຫໍ້ ຕອນນັ້ນເພິ່ນຫາເງິນໄດ້ເນາະ ມາຈາກໄທ. ນີ້ເຈົ້າຫາເງິນໄດ້ຈາກນ້ຳພັກນ້ຳແຮງຈາກໄທບໍ່? ແມ່ນ. ຕອນນັ້ນເນາະ ເຈົ້າໄປໄທຫຼາຍປີເຕີບເດ້. ໂອ້ຍ ຫຼາຍປີເຕີບນັ້ນແຫຼະ ປະມານ 5-6 ປີ. ໂອ້ ພີ່ນ້ອງເນາະ. ອັນນັ້ນກໍຄືກັນ ເວັບໄທຄືກັນ. ເວັບໄທບໍ່ພີ່ນ້ອງ? ສ່ວນໃຫຍ່ພຸ້ນແນ່ ປືດໆ ສຽງຍັງນິ້ມປິງໆ ເນາະ. ຄືວ່າເຂັດຫຼາບແລ້ວ ບໍ່ເອົາແລ້ວຂອງຈີນ. ບໍ່ເອົາແລ້ວ. ຄືວ່າຍອມແລ້ວ. ຍອມແລ້ວ. ຂ້ານ້ອຍຂໍຖອນຕົວ. ແຕ່ວ່າເພິ່ນວ່າອັນສ້ອມມັນກໍຄືຊິສ່ຳນີ້ແຫຼະນະ ຄືຊິສ່ຳລາຄານີ້ແຫຼະ. ສ້ອມມັນນະໃດ? ແມ່ນ ອາໄຫຼ່ຈາກຊື່ມັນ. ອ້າວ ສ່ວນໃຫຍ່ອາໄຫຼ່ມັນຂອງຈີນນີ້ ອີຫຍັງດຸກວ່າໝູ່ປ່ຽນ? ຮະ? ດຸ ດຸທີ່ສຸດ ຫຼືວ່າປ່ຽນບ່ອຍທີ່ສຸດ? ຫຼືວ່າຫົວທຽນກະບິວຫັ້ນແຫຼະ. ໂອ້ ຄາບູເຣເຕີບໍ່ ທີ່ໄທເຂົາ ເອີ້ນ ຄາບູບໍ່? ແມ່ນ. ທີ່ ແມ່ນລູກສູບນີ້ແຫຼະ. ອັນດັບແລກຄວັນນີ້ຄືວ່າປ່ຽນຫຍັງບ່ອຍ? ແຫວນ. ແຫວນບໍ່? ແຫວນ ລູກສູບ ປອກສູບ ເຮັດມື້ລະສີ່ຫ້າເທື່ອແລ້ວນີ້ນະ. ໂຕນີ້ໃດ? ນີ້ຄັນ. ໂອ້ ຂອງຈີນນີ້ຄືວ່າປ່ຽນຫົວລູກສູບນີ້ຫຼາຍເທື່ອແລ້ວ. ຫຼາຍເທື່ອແລ້ວ. ເອີ ຕີປອກກໍສອງເທື່ອແລ້ວ ຕີປອກ. ຕີປອກຫັ້ນໃດ? ເອີ ອັນໂຕນີ້ເດ້ ຍັງບໍ່? ໂອ້ຍ ບໍ່ທັນແຕະ ເລີຍເນາະ. ໂອ້ຍ ມີຄວາມແຕກຕ່າງເນາະ ກາລັນຕີ ບໍ່ເອົາແລ້ວ. ກາລັນຕີເລີຍ ບໍ່ເອົາແລ້ວ. ບໍ່ເອົາແລ້ວຂອງຈີນເນາະ. ກໍມີແຕ່ ຫາກດີຢ່າງໜຶ່ງ ຊື້ມາແລ້ວກໍຈອດໄວ້ໃສກໍໄດ້ ບໍ່ມີໃຜຢາກລັກ. ບໍ່ມີໃຜຢາກລັກບໍ່? ຂອງມັນບໍ່ດີ. ໄປຂາຍຕໍ່ກໍບໍ່ໄດ້ລາຄາເນາະ. ແມ່ນ. ລະ 1,000 ບາດຈັ່ງຊີ້ ຄັນໂຕນີ້ເປັນສອງສາມໝື່ນ ຄືໂຕນີ້ຫາຍໄປນີ້ ໂອ້ຍ ຫົວເຂົ່າຊຸດເລີຍນີ້. ໂອ້ຍ ໂຕນີ້ຕ້ອງເອົາໄວ້ຢູ່ໃນເຮືອນພຸ້ນແຫຼະ. ຮັກສາ. ຮັກສາ. ຢ້ານ. ຢ້ານ. ຢ້ານຫຍັງແຫຼະ? ຢ້ານຄົນຂີ້ລັກນະ. ຢ້ານຄົນລັກເອົາ. ແມ່ນ. ບັດໂຕນີ້ຈະຄືຈອດໄວ້ຂ້າງໜ້າ ຂ້າງບ້ານ ໜ້າບ້ານ. ເຂົາບໍ່ເອົາ ຈອດໄວ້ເຂົາກໍບໍ່ເອົາ. ເຈົ້າກ້າເວົ້າປານນັ້ນບໍ່ ດຽວນີ້ ລົດຈີນກັບລົດໄທນີ້? ແມ່ນ. ຈອດໄວ້ແຂ່ງກັນນີ້ ສົມມຸດວ່າ ຄັນເຈົ້າເປັນຂະໂມຍນີ້ ເຈົ້າຊິເລືອກຄັນໃດ? ວ່າຢ່າໃຫ້ສົມມຸດເປັນຂະໂມຍຫວາ. ສົມມຸດເອົາ ເຈົ້າເລືອກເອົາ. ໂອ້ຍ ມັນກໍເອົາລົດໄທ. ຂະໜາດພີ່ນ້ອງເອີຍ ຈອດໜ້າບ້ານຄັນນີ້ ເພິ່ນຍັງບໍ່ມີຄົນເອົາ ແຕ່ສຳລັບຄົນນີ້ ລົດຄັນນີ້ບໍ່ໄດ້. ບໍ່ໄດ້ຄັນນີ້ ຫັກກວ່າລູກອີກ ຈອດໄວ້ ແຕ່ວ່າຈະຈອດອັນຂ້າມຄືນນະ ຈອດຊົ່ວໂມງໜຶ່ງກໍຍັງ ຖືວ່າລຽບຮ້ອຍ ແລ້ວແລ້ວ ບໍ່ລະແວງກໍລຽບຮ້ອຍ ຄັນມັນໄປນະ. ນີ້ຈາກປາກທີ່ວ່າຜູ້ໃຊ້ເນາະ ນີ້ຄືວ່າຂອງໄທນີ້ວ່າສົມບູນແບບ.